ກ່ອນຊິກັບບ້ານ ບໍ່ສະບາຍແຮງເນາະພີ່ນ້ອງ ກະຊື້ປີ້ງໄກ່ ສອງປີ້ງມາໃຫ້ທາງອ້າຍແກ້ວ ແລ້ວກໍນ້ອງໆນີ້ແຫຼະເນາະພີ່ນ້ອງເນາະ ປີ້ງໄກ່. ໂອ້ ເຊິ່ງມື້ຄືນນີ້ກໍວ່າຈະໄປຊື້ໃຫ້ເພິ່ນຢູ່ ແຕ່ວ່າມັນບໍ່ມີ ມື້ຄືນນີ້ຮ້ານປິດໄວ້. ທາງອ້າຍແກ້ວກະ ສະບາຍດີອ້າຍແກ້ວ ປີ້ງໄກ່ມາຝາກສອງປີ້ງ. ຫຼາຍໆເດີ. ໂດຍ ໂດຍ. ທີ່ມາໃຫ້ອີຫຍັງ ປີ້ງໄກ່ ໃຫ້ກິນຕອນເຊົ້າ. ຍັງບໍ່ໄດ້ກິນເຂົ້າບໍ່ນີ້ນະ? ຍັງ. ໂອ້. ແກງໜໍ່ໄມ້ກ່ອນ. ແກງໜໍ່ໄມ້ກ່ອນ. ແກງໜໍ່ໄມ້ຍາມເຊົ້າເລີຍ. ໂດຍ. ເບິ່ງ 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 ອັນນີ້ບໍ່ນ້ອງເບີຍໄປ. ບ້ານ ບໍ່ສະບາຍແຮງເນາະພີ່ນ້ອງ ກະຊື້ປີ້ງໄກ່ ສອງປີ້ງມາໃຫ້ທາງອ້າຍແກ້ວ ແລ້ວກໍນ້ອງໆນີ້ແຫຼະເນາະພີ່ນ້ອງເນາະ ປີ້ງໄກ່. ໂອ້ ເຊິ່ງມື້ຄືນນີ້ກໍວ່າຈະໄປຊື້ໃຫ້ເພິ່ນຢູ່ ແຕ່ວ່າມັນບໍ່ມີ ມື້ຄືນນີ້ຮ້ານປິດໄວ້ ໄປມື້ຄືນນີ້ເນາະພີ່ນ້ອງເນາະ ກໍເລີຍໄປຊື້ນ້ຳມາມື້ກີ້ນີ້ເນາະພີ່ນ້ອງ ຊື້ນ້ຳມາກໍເລີຍຊື້ປີ້ງໄກ່ມາໃຫ້ທັງນ້ອງນ້ອຍເພິ່ນ ທັງອ້າຍແກ້ວເພິ່ນນັ້ນແຫຼະ ກ່ອນຊິກັບ ເປັນໄຂ້ເປັນໄອພີ່ນ້ອງເອີຍ ນອນບໍ່ຫຼັບເບິດຄືນ. ໂອ້ ນີ້ເດ້ ຢູ່ພ້ອມໜ້າພ້ອມຕາຫຼາຍຄົນແທ້ ນ້ອງເບີຍກັບຢູ່ພີ້ແຫຼະ. ສະບາຍດີເບີຍ. ອໍ ໂທ້ ມາຢູ່ເຮືອນພີ້ແລ້ວ. ບໍ່ແຫຼະ. ໄດ້ເພື່ອນບ້ານໃໝ່ແລ້ວ ມາຢູ່ພີ້ເລີຍ. ອໍ ຄືນນີ້ພາກັນນອນອັນນີ້ບໍ່ ອ້າຍແກ້ວນະ? ພາກັນນອນ. ງັດອອກເຮັດຫຍັງຫັ້ນນະ? ບໍ່ ໂອ້ຍ ເຮັດໄປແລ້ວບາດນີ້. ອັນເດ້ ພີ້ ທາງອ້າຍແກ້ວກະ ກໍງາມແລ້ວບາດນີ້ ເຈົ້າບໍ່ຮູ້ຈັກ. ນີ້ ທາງອ້າຍແກ້ວກະ ສະບາຍດີອ້າຍແກ້ວ ປີ້ງໄກ່ ໂດຍ ມາຝາກສອງປີ້ງ. ມື້ຄືນນີ້ກໍວ່າຈະໄປຊື້ໃຫ້ ແຕ່ພໍໄປຮອດພຸ້ນແຫຼະ ເຂົາປິດແລ້ວ. ເຂົາຄືປິດໄວເນາະແຖວນີ້. ໄວ. ປົກກະຕິຄືວ່າ ຫຼາຍໆເດີ. ໂດຍ ໂດຍ. ທີ່ມາໃຫ້ອີຫຍັງ ປີ້ງໄກ່ ໃຫ້ກິນຕອນເຊົ້າ. ຍັງບໍ່ໄດ້ກິນເຂົ້າບໍ່ນີ້ນະ? ຍັງ. ໂອ້. ແກງໜໍ່ໄມ້ກ່ອນ. ແກງໜໍ່ໄມ້ກ່ອນ. ແກງໜໍ່ໄມ້ຍາມເຊົ້າເລີຍ. ໂດຍ. ເບິ່ງ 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 ອັນນີ້ບໍ່ນ້ອງເບີຍໄປຫາກິນຫະ? ແມ່ນ. ໂອ້ ພໍໄດ້ຢູ່ເນາະ ເກັ່ງແລ້ວນ້ອງເບີຍນີ້. ມີແຕ່ນັ່ງໄຫ້ຢ່າງດຽວ. ມີແຕ່ນັ່ງ. ຊິແກງໜໍ່ໄມ້ນີ້. ໂດຍ. ມັນຊິທັນຕິ? ທັນຢູ່. ຈັກໂມງແລ້ວນີ້ເບິ່ງ 7 ໂມງແລ້ວໃດ໋. ໂດຍ. ເພື່ອໜໍ່ໄມ້ສຸກມັນຈະບໍ່ 8 ໂມງພຸ້ນບໍ່ ເພື່ອຕົ້ມແລ້ວ? ບໍ່ທັນລະ. ປະມານ 8 ໂມງ. ກໍເນາະ ຖ້າກິນກ່ອນ. ຄືບໍ່ປ້ອນລູກກ່ອນ? ລູກເພິ່ນບໍ່ຢາກບໍ່ ຫຼືວ່າກິນແລ້ວບໍ່? ຍັງ. ທາງນ້ອງເບີຍກໍຊິກິນແນວນີ້ເນາະ. ຈັກໜ້ອຍໄຫ້ເດ້ນ້ອງເບີຍ ໄຫ້ເດ້ ບໍ່ໄດ້ກິນແນວນີ້ນະເນາະ. ອັນເດ້ ອັນເດ້ ຈັກໜ້ອຍເພິ່ນໄຫ້ເດ້ວ່າ ຈັກໜ້ອຍເພິ່ນວ່າ ໂອ້ຍ ຊື້ຝາກແຕ່ອ້າຍແກ້ວ ເພິ່ນວ່າ. ກໍກິນນຳກັນຄືເກົ່າແລ້ວ. ກໍຢູ່ນຳກັນເນາະ. ພໍແຫຼະເນາະພີ່ນ້ອງ ຄືນນີ້ກໍໃຫ້ເງິນໄປຫຼິ້ນແຫຼະ. ໄດ້ຫຍັງຄືນນີ້ໄປດອງນະ? ບໍ່ມີຫຍັງ. ບໍ່ມີຫຍັງ. ໂອ້ຍ ຈັກໂມງມາຄືນນີ້ ພາກັນໄປດອງນະ? ຈັກໂມງເຮົາມາ? ປະມານ 8 ໂມງ. 8 ໂມງ ຊົ່ວໂມງກວ່າໆ ພຸ້ນຈັກ. ກໍປະມານນັ້ນແຫຼະ. ຊົ່ວໂມງກວ່າໆ. ຊົ່ວໂມງກວ່າໆ ພຸ້ນແຫຼະ. ໄດ້ກິນຢູ່ເນາະ ຊີ້ນ ຫຼືບໍ່ໄດ້ກິນ? ຊື້ກິນ. ຊື້ກະປອກເຂົ້າປຸ້ນນັ້ນແຫຼະ. ເພິ່ນຂາຍເຄື່ອງຫຼາຍບໍ່? 50,000 ກີບ. ເບິດຜູ້ລະ 50. ແມ່ນ. ອີ່ມເອເລ່ ເພິ່ນວ່າ. ລູກກໍຢາກກິນແຕ່ຂະໜົມເນາະ. ໂອ້ ເດ້ ນ້ອງມັນປີໄກ່. ຫວັດດີດູ ຫວັດດີປ້າລຸງດູ. ຫວັດດີກ່ອນ. ຫວັດດີ. ຫວັດດີປ້າລຸງດູ. ສະບາຍດີ ປ້າລຸງ. ສະບາຍດີ ປ້າລຸງ. ປ້າລຸງ. ເອີຍ. ອ້າຍ. ໄປຊື້ປີ້ງໄກ່ມາໃຫ້ດິວກິນ. ຊື້ປີ້ງໄກ່ໃຫ້. ຂອບຄຸນອ້າຍເດີວ່າ. ອ້າຍ. ຂອບຄຸນອ້າຍເດີ. ເອົ້າ. ອ້າຍ ຂອບຄຸນ. ເອົ້າ. ຕິດກະເບິ່ງໄປພຸ້ນນະ. ເອົາ ລອງເບິ່ງ ເອົາ ອ້າຍຂອບຄຸນ. ບໍ່ເປັນຫຍັງ ບໍ່ເປັນຫຍັງ. ກິນໂລດ ກິນໂລດ. ຂອບຄຸນອ້າຍເດ້ ອ້າຍຊື້ມາໃຫ້. ດຽວອ້າຍບໍ່ຊື້ໃຫ້ເດີລູກ. ຂອບຄຸນເດີອ້າຍ. ເຮັດເອົານັ້ນໝູນນັ່ງກ່ອນ. ອ້າຍຂອບຄຸນເດີ. ຂອບຄຸນເດີ. ອັນເດ້. ເອົາມາ ມາດຽວ. ເອົາໃຫ້ເພິ່ນໂລດ ແກະໃຫ້ເພິ່ນກິນເຂົ້າເລີຍ. ມັນສວາຍແຫຼະ ເດັກນ້ອຍກິນເຂົ້າ. ກິນ ກິນລູກ. ສວາຍບໍ່ດີເດ້. ກິນ. ແກະ ໃຫ້ ເປັນກະເພາະໄດ໋ ກິນເຂົ້າສວາຍ. ນີ້ເດ້ ຫິ້ງເພິ່ນກໍເນາະພີ່ນ້ອງ. ຜູ້ນີ້ກໍຢາກຄືກັນ. ໂອ້ ນີ້ ຫິ້ງເພິ່ນໄດ໋ພີ່ນ້ອງ. ອັນນີ້ຫິ້ງ ອັນນີ້ບ້ານເຮົາເອີ້ນຫິ້ງເນາະ. ໂດຍ. ຫຼືວ່າບ່ອນໄວ້ຖ້ວຍໄວ້ບ່ວງຫັ້ນແຫຼະ. ຢາກກິນແລ້ວເນາະພີ່ນ້ອງ. ດຽວ ໃຈເຢັນ. ເອົານີ້ ນີ້ມີດນີ້ ເອົາມີດນີ້ ຕັດເອົາໂລດນີ້. ໃຈເຢັນໆລູກ ເພາະໄດ້ກິນຢູ່ດອກລູກ. ປີ້ງໄກ່ພັນ. ໄກ່ພັນເຮົາ ບ້ານເຮົາແຊບເດ້. ແຊບບໍ່? ແມ່ນ. ແຊບກວ່າຢູ່ໄທເນາະ. ແມ່ນ. ພາກັນກິນເຂົ້າໄປ. ໃຫ້ຢູ່ໄທເດີ ໂອ້ ກິນບໍ່ແຊບດອກ. ປັນໃຫ້ເບີຍໃນຕອນໜຶ່ງ ຈັກໜ້ອຍໄຫ້ແລ້ວນະ. ກິນແນ່. ເອີ ເອີຍ ກິນແມ່ ກິນນຳນ້ອງລູກ. ເຮົາກໍລໍກິນ ຖ້າກິນແກງໜໍ່ໄມ້ບໍ່? ໂດຍ. ເອີ ຖ້າກິນແກງໜໍ່ໄມ້ພ້ອມກັນ. ເພິ່ນໄດ້ເພື່ອນບ້ານໃໝ່ ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນເນາະພີ່ນ້ອງ. ໄດ້ເພື່ອນບ້ານຫົກຄົນ. ເອີ ບໍ່ວ່າດຶກມາແລ້ວພາກັນເຂົ້າໄປນອນຢູ່ໃນເບິດ. ກໍນອນຢູ່ນີ້ໝົດ. ອໍ ພາເບີຍກໍເອົາສະນອນ ມີຜ້າຫົ່ມມັນ. ເອີ ໄປນອນຢູ່ນີ້. ນ້ອງເບີຍກໍບໍ່ນອນເລີຍຢູ່ເຮືອນຕົວເອງເນາະ. ເປັນເພື່ອນທາງ. ເອີ ບ່າວແອນວ່າຊິນອນໃນນີ້ແຫຼະຄືນນີ້ ເພິ່ນວ່າບໍ່ມີໝູ່ ຊຸມເຈົ້າພາກັນໄປດອງເບິດ. ໂອ້ຍ ຢ້ານໃດ໋. ຢ້ານໃຜ? ເຮົານອນຜູ້ດຽວຊິຢ້ານຫຍັງ? ຢ້ານໃດ໋ ຄົນຢ້ານຜີ ຖ້າບໍ່ແມ່ນ. ໃຜຢ້ານຜີ? ມາ ຢ້ານເອງນີ້ແຫຼະ. ເຂົ້າລູບໜ້າແດ່ ບ້າ. ຜີມາແຕ່ໃສ? ອ້າຍບໍ່ມີ. ໂອ້ ຜີຫຼາຍໃດ໋ ໃນແຄມປ່າຖ້ຳ. ບໍ່ ບໍ່ມີ. ພີ້ ທາງນີ້ກໍດັງໄຟ ຕົ້ມໜໍ່ໄມ້. ໂອ້ ກິນບໍ່ໝົດ ເອົາຄົນອ້ວນນະ ທາງເບົາແກ້ວແລ່ນເຂົ້າໄປກ່ອນ. ເອີ ນາງເບີຍ ໂອ້ ຢ້ານ ເວົ້າໄປທົ່ວທີບແລ້ວ ໃຜບໍ່ຢ້ານ. ເຮົາພັດສະເລີນະ ຢາກນອນນະເນາະ ເຮົາເວົ້າໄປເລີຍ ບັດນີ້ເຮົາຍ່າງຂຶ້ນໄປ. ເຂົາບອກວ່າ ເຂົາເຈົ້າບອກວ່າ ກາງຄືນຫ້າມເວົ້າເຖິງເພິ່ນ. ເພິ່ນກໍເພິ່ນຢູ່ແຕ່ເພິ່ນ ເພິ່ນຢູ່ແຕ່ໃຜແຕ່ມັນເນາະ. ໂດຍ ເພິ່ນບໍ່ໄດ້ໄປຫາເຮົາເນາະ. ຢ່າໄປເອີ່ຍຊື່ເພິ່ນ. ແມ່ນແຫຼະ. ໂອ້ຍ ເມື່ອຄືນນີ້ເນາະ. ຢ່າມາຊໍ ຢ່າມາເຊືອກ. ຄືບໍ່ແບ່ງກິນປີ້ງໄກ່? ບໍ່. ຖ້າກິນແກງໜໍ່ໄມ້. ບໍ່ແຊບ. ບໍ່ແຊບບໍ່ປີ້ງໄກ່? ບໍ່. ບໍ່ຊ່ຳແກງໜໍ່ໄມ້. ບໍ່ຊ່ຳແກງໜໍ່ໄມ້ກໍບໍ່ແຊບ ບໍ່ຊ່ຳໝາກມ່ວງ. ບໍ່ຊ່ຳໝາກມ່ວງ. ໂອ້ ມັນກໍດີແລ້ວ. ໜໍ່ໄມ້ໄຟໄໝ້ບໍ່ ຫຼືໄມ້ທຳມະຊາດອັນນີ້? ໃຫ້ພາເບີຍກິນລອງສາກ່ອນ. ເອີ ເອີ ເຮັດກິນໃຫ້ເບີຍກິນ ເພິ່ນວ່າ. ພາກັນໄປ ເອີ ເປັນແມ່ຄົວ. ມາຮັບຈ້າງເປັນແມ່ຄົວເຮົາຊະເນາະ. ເອີ ຢູ່ນຳກັນເລີຍຊະເນາະ. ລະ 500,000. ຢູ່ນຳກັນເລີຍຊະເນາະ. ເອົາ ກໍເອົາລາວມາເປັນ ແມ່ຄົວ ເອົາລາວມາເປັນເພື່ອນບ້ານ ໜຶ້ງເຂົ້າໜຶ້ງນ້ຳໃຫ້ກິນເດ້. ໄດ້ຢູ່. ເອີ ຈັ່ງໃດເຮົາເຮັດກິນ ຈັ່ງໃດພາເບີຍກໍຍ່າງຫັ້ນແຫຼະ. ເອີ ນັ້ນ ເອົາ ນີ້ໆ ເອີ ໃຫ້ລູກ ເອົາ ຕົວໃດ ເອົາ ເລະແລ້ວດົກງວຍລົງ. ຫັ້ນເດ້ ນີ້ກະຕິກນັ້ນຊິຫາ ແລ້ວໄອ້ນີ້ ຕອນມື້ເຊົ້ານີ້ລົດມີຢູ່ ເຫັນເທຢູ່ເຕັມກະຕິກນັ້ນ ຊິວ່າຊິ ນ້ຳມັນ ເອີຍ ນ້ຳກິນບໍ່ແອນ? ເດ້ ຊິບໍ່ມີຈັ່ງໃດເມື່ອກີ້. ຫາຫ້ອງມື້ເອື້ອບໍ່? ຮະ? ຫາຫ້ອງມື້ເອື້ອບໍ່? ເອີ ແລ້ວແຕ່ ເອົາມາເຂົ້າກິນໂລດ. ໃນກະຕິກອັນນີ້ກໍມີນ້ຳຢູ່ເດ້. ມີ ຖອກໄວ້ຢູ່. ບໍ່ມີນ້ຳກິນ ຖອກໄວ້ຢູ່. ໜໍ່ໄມ້ ໜໍ່ໄມ້ໄລ່ບໍ່ ຫຼືໜໍ່ໄມ້ບົງເນາະ? ໜໍ່ໄມ້ບົງບໍ່ເບີຍ ຫຼືໜໍ່ໄມ້ໄລ່? ຮູ້ຈັກກໍບໍ່ ໄລ່ຫຼືບົງ ບົງຫຼືໄລ່ຮະ? ໂອ້ໂທ້ ໜໍ່ໄມ້ກະຊະ ຄັນໄຟໄໝ້ມັນອອກຫຼາຍຢູ່ ຄັນໄຟໄໝ້. ເອີ ໄຟບໍ່ໄໝ້ ຄັນໄຟໄໝ້ ໂອ້ ມັນອອກຫຼາຍ. ມີແຕ່ພາເບີຍນັ່ງໄຫ້ຊິເມືອ. ແຕ່ເວົ້າໃຫ້ແຕ່ເຂົາ ກິນຫຼໍ່ນ້ອຍກໍອອກແລ້ວເນາະ. ຄັນໄດ້ແຕ່ຍອດມັນບໍ່ຄັກຢູ່ ໝົກກິນກໍແຊບໄດ໋. ໂດຍ ມີໃບນັ້ນເດ້ໃສ່. ໃບຫຍັງ? ໃສ່ໃບອີ່ຫຍັງ? ໃບຈຳປາບໍ່? ໃບໝາກສັງ ຫຼືໃບອີ່ຫຍັງ? ທາງໝາກສັງຫັ້ນບໍ່? ໂດຍ. ເອີ ຫອມ ຊຸບຕິ ຈັ່ງໃສ່ໃບໝາກສັງ. ໝົກກໍໄດ້. ໝົກກໍໃສ່ຄືກັນບໍ່? ໝົກໃສ່ໝໍ້ເນາະ. ເປັນກະເພາະແຕ່ເຫິງແຫຼະ. ເອົ້າ ເຮົາກໍເປັນຄືກັນ. ເອີ ກິນເຂົ້າບໍ່ຖືກເວລາ. ໂອ້ຍ ກິນ ຫຼາຍບໍ່ຫຼາຍກໍໃສ່ໝົດທຸງແລ້ວ ມີແຕ່ໃດກໍໃສ່ໝົດເທົ່ານັ້ນແຫຼະ. ສະບາຍແຫຼະ ນ້ຳໃນກໍໄດ້ໃຊ້ແຫຼະບັດນີ້. ຄັນໄປອາບນ້ຳບ້ານນ້ອງອາເບີຍ ນ້ອງອາເບີຍຊິເສຍພາສີໃຫ້ນ້ອງອາເບີຍໄດ້ບັດນີ້. ເອີ ຜັກຫຍັງຫັ້ນນະ? ໃບຕຸໝູບ. ໂດຍ ເພາະວ່າຈະກິນກັບແກງ. ກິນໄດ້ບໍ່ໃບຕຸໝູບກໍໄດ້? ຈັກບໍ່ເຄີຍກິນ ເຂົາກິນໄດ້ເຂົາວ່າ. ມີຜັກຂະບໍ່? ໃບຕຸໝູບມັນກໍບໍ່ມີແລ້ວ ຜັກຂະແຖວນີ້ເນາະ. ນີ້ໃຫ້ຢານາງຊະ. ຢານາງບໍ່ມີ. ແກງແນວໃດສະບາດນີ້? ເອີ ເຮົາຮູ້ແລ້ວມັນບໍ່ມີຜັກຂະນະ. ເອັງໃສ່ກະເບືອພໍ. ເອີ ແກງໃສ່ຜັກຂະໄດ້ແຊບ. ນ້ອງເບີຍກິນເຂົ້າຄຳໃຫຍ່ ໂອ້ ຈັ່ງຕຸ້ຍ ກິນເຂົ້າຄຳໃຫຍ່. ໂອ້ ກິນເຂົ້າແຊບເຂົ້ານົວອີ່ຫຼີນ້ອງເບີຍນີ້. ບໍ່ແຊບກໍຈົນໃຫຍ່. ກິນເຂົ້າບໍ່ໄດ້ລືມຈັກເທື່ອ ແຊບບໍ່ແຊບ. ຄັນຄໍ. ແຊບທີ່ສຸດໃນໂລກກໍມີແຕ່ເຂົ້ານີ້ແຫຼະ. ມື້ໃດເຮົາຊິລືມໄດ້ ມີແຕ່ເຂົ້າເນາະ. ແກ້ວແລ້ວກໍບິໃຫ້ລູກຊາຍສອງຊາຍ. ໃຫຍ່ຈັກໜ່ອຍຫາເງິນລ້ຽງພໍ່ເດີ. ຫາເງິນລ້ຽງພໍ່ບໍ່? ໃຫຍ່ຈັກໜ່ອຍ ໃຫຍ່ຈັກໜ່ອຍຫາເງິນລ້ຽງພໍ່ຢູ່ບໍ່? ລ້ຽງ. ດີແລ້ວ. ໝໍນີ້ເດ້ ລ້ຽງບໍ່ພໍ່ ໃຫຍ່ມາ ບໍ່ລ້ຽງແມ່. ມານີ້ຫານົກເຂົາ. ແນມມາ ນ້ຳຕາໃຫຍ່ອີ່ຫຼີນີ້. ອັນນີ້ນ້ອງອາເບີຍ ໄປໃຫ້ຕິດກັນຊະໄດ໋ນີ້ ແລ່ນໃຫ້ນຳຫຼັງກັນ. ດີແຫຼະ ມີຢູ່ ຜູ້ມາຢູ່ນຳ ບໍ່ໄດ້ເຫງົາບາດນີ້. ບໍ່ໄດ້ ບໍ່ແມ່ນລູກເຮົາເດ້. ອ້າວ ບໍ່ແມ່ນລູກ ບໍ່ໄດ້ເວົ້າລູກ. ນີ້ແຫຼະ ມີຜູ້ມາຢູ່ນຳ. ອັນນີ້ກໍ ເວົ້າຄົນລະຢ່າງ. ເມື່ອກີ້ນີ້ເຮົາຊວນໄປຫາໜໍ່ໄມ້ກະຮອດ ຊວນກັນນັ່ງໄຫ້ແຖວ ນັ່ງໄຫ້ເພິ່ນຈັກ ມື້ນີ້ ທາງເອື້ອຍລະຜ່າແລ້ວບັດນີ້. ເພິ່ນຢຽບນ້ຳ ເພິ່ນນັ່ງໄຫ້ແຕ່ບ່ອນດຽວແຫຼະ. ໄປ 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 ນີ້ແຫຼະ. ຜ່າເອົາເນາະ. ບໍ່ມີຢານາງ ບໍ່ຄັກປານໃດແຫຼະ ບໍ່ມີຢານາງເນາະ. ຄັນຮູ້ຈັກຊື້ຢານາງມາໃຫ້ແລ້ວກິນ ຍັດບໍ່ມີເທົ່ານີ້ເນາະ. ເພິ່ນຂາຍຢູ່ບໍ່ຕະຫຼາດແຖວນີ້? ມັນບໍ່ມີຕະຫຼາດສົດ. ສ່ວນຫຼາຍຈະມີແຕ່ພວກປີ້ງ. ຈັກບ້ານມາຕະຫຼາດອັນນີ້ບໍ່? ຫຼາຍບ້ານບໍ່? ຂ້ອຍກໍບໍ່ເຄີຍເລາະຕະຫຼາດນີ້ເດ້. ບໍ່ເຄີຍເລາະບໍ່? ເພິ່ງມາຢູ່ນີ້. ເຄີຍໄປເລາະ ຈັກມັນມີຈັກຮ້ານເນາະ. ເຂົາຂາຍເປັນຮ້ານນະ ເຂົາບໍ່ໄດ້ຕັ້ງເປັນຕະຫຼາດ. ແມ່ນ ແບບຄົນໃນບ້ານເນາະມາຂາຍເນາະ ແລ້ວກໍມີຫວຽດນາມແດ່ ເພິ່ນມາຂາຍ ກໍຂາຍດີຢູ່ໃດ໋ ເພາະວ່າບ້ານແຖວນີ້ມັນຕໍ່ບ້ານນະ ເພິ່ນຊິເຂົ້າພະລານມັນເພິ່ນໄກເນາະ ຊິໄປເມືອງຊົນມັນກໍໄກ ເພິ່ນກໍເລີຍຊື້ໃນນີ້. ໜໍ່ໄມ້ເນາະ ແກງໃສ່ໜໍ່ໄມ້ສົ້ມນຳບໍ່ ຫຼືວ່າຈັ່ງໃດນີ້ ຫຼືແກງແຕ່ມັນ? ເຫຍື່ອຂຽດນ້ອຍມາແກງໃຫ້ມັນຈັ່ງແຊບ. ຄັນໃຫ້ເບິ່ນຕ້ອງໃຫ້ເຈືອ ອາແອມເອີຍ. ຄັນຄໍພີ່ນ້ອງ. ໂອ້ຍ ຈັກແມ່ນຫຍັງລະເຮີ້ຍ. ຍາດກັນກິນເຂົ້າເນາະ ພີ່ນ້ອງ ຍາດກັນກິນເຂົ້າພຸ້ນ. ນີ້ເດ້ ລາວອັນດອດຄືງານດອງ. ບໍ່ໄດ້ໄປງານດອງບໍ່ເບີຍາມເຊົ້າ ເຂົາບໍ່ໄດ້ເວົ້າບໍ່? ດອງຄົນບ້ານນາທອງບໍ່ມາຢູ່ນີ້ຫະ ຫຼືວ່າອັນຄົນໃສ? ຢູ່ໃສ? ອັນດອງຕຶງໆມື້ນີ້ນະ ບ້ານນີ້ແຫຼະ. ອັນທາງບ້ານນາທອງເຂົາກໍຊິບອກແລ້ວວ່າໝູ່ຂ້ອຍ ໝູ່ຂ້ອຍກໍຢູ່ບ້ານນາທອງເນາະ. ຢ້ານວ່າອັນຍ້າຍມາຢູ່ພີ້ແລ້ວເພິ່ນບໍ່ບອກເດ້. ຈັກເດ້ ຍັງວ່າບໍ່ ຍັງບໍ່ຮູ້ຈັກກັນເນາະ. ແມ່ນ ອີກຢ່າງເພິ່ນກໍບໍ່ສະໜິດເດ້. ຫົວອີ່ຫຍັງອີກອັນນີ້ຫະ? ມັນ ມັນອີ່ຫຍັງອັນນີ້ນະ? ຈັກມັນອີ່ຫຍັງລະ ພວກມັນເຂົາຂາຍ. ມັນສຳປະຫຼັງບໍ່? ເຮັດຫົວຫຍັງອັນນະຫະ? ຄອກໄກ່. ເຮັດຄອກໄກ່ນະຫັ້ນ. ບໍ່ຕ້ອງເຮັດໃຫ້ຮົ່ມນະ ມັນແດດໄດ້ເຮັດຈັ່ງຊັ້ນ. ມັນແດດຫັ້ນແຫຼະ ແດດຫາອີ່ຫຍັງມາ ນີ້ ເອົາເຂົ້າມາບົດຮົ່ມນີ້ ພື້ນຮົ່ມນີ້ ນີ້ ເອົາມາ ເອົາເຂົ້າມາຮົ່ມນີ້ ມັນໄຂ້ມັນຫຍັງຈະໜ້ອຍ ຢ້ານໄຫ້ມັນຂຶ້ນບາດ. ໄປໃສ? ໄປ ເອົາ ຢຽບ ບໍ່ໄດ້ໄປໃສນະ. ອັນນີ້ຕິດນ້ອງອາເບີຍເທົ່າໃດ ອັນເດ້ເນາະພີ່ນ້ອງ ເຂົາຕິດກັນເທົ່າໃດກັບນ້ອງອາເບີຍ. ໂອ້ ປຸບປັບໂລດ ຕິດແຕ່ບໍ່ໄປໃສ ໃຫ້ນຳຫຼັງກັນ. ເອົາລົງດີໆແດ່ ບ່ອນຢຽບຫັ້ນ ດິນເຂົ້າກົງລົດຫັ້ນ ປາໂທ້. ເຕະ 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 ໄປແລ້ວ ຈະໄປບໍ່ພີ່ຊ່າງ? ຮະ? ບໍ່ໄປດອກ ນ້ອງຍັງນ້ອຍໆ. ເຕະ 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 ໃຫ້ແປວ່າຫຍັງອັນນັ້ນນະເອື້ອຍ? ເຕະ ບໍ່ ເຕະ ຢ້ານມັນລົ້ມ ຢ້ານມັນລົ້ມບໍ່ນະຫະ? ແມ່ນ. ອໍ ເຫັນນ້ອງອາເບີຍມັກເວົ້າ ເຕະ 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 ເນາະ ຄົນບໍ່ຈັກເນາະ ເວົ້າຈັ່ງໃດກະສ່ຳເກົ່າແຫຼະເນາະ ບໍ່ແມ່ນເພິ່ນບໍ່ຈັກ ເວົ້າໄດ້ແຕ່ຟັງນີ້ແຫຼະ. ແຕ່ເບົາສັນຍາຄືເວົ້າພາສາລາວ. ເບົາສັນຍານະບໍ່? ແມ່ນ ລາວເວົ້າໄດ້ໝົດເດ້. ພໍ່ເພິ່ນຫາອັນນະ ພໍ່ເພິ່ນເປັນລາວເທິງ ແມ່ເພິ່ນເປັນລາວລຸ່ມບໍ່ ແລ້ວເພິ່ນຈຶ່ງເວົ້າເປັນນະ. ນັ້ນແຫຼະ ເພິ່ນຮູ້ຈັກເບິດໄດ໋ເພິ່ນນະ. ກໍນັ້ນແຫຼະ ຖາມຂ້ອຍ ເວົ້າໄປເວົ້າມາເປັນພາສາລາວເທິງເນາະ ບໍ່ແມ່ນລາວລຸ່ມເລີຍ. ເວົ້າເຂົ້າກັນຄັກບັດນີ້ເນາະ. ແມ່ນ. ເພິ່ນແຫຼະຊິເອົາເປັດມາໃຫ້. ມີຜູ້ໃຫຍ່ໃຈດີບໍ່ຊື້ໃຫ້ ເອົາເພິ່ນວ່າເປັດມາໃຫ້ ຫຼືວ່າເປັດເພິ່ນເອງ? ເປັດເພິ່ນເອງ. ເປັດເພິ່ນເອງ. ແຕ່ໄກ່ນີ້ແຫຼະຊິໄປຫາຊື້. FC ຝາກເງິນມາໃຫ້ເທົ່າໃດ 2000 ໃຫ້ເພິ່ນ ຄ່າຫັກ ເພິ່ນວ່າຄ່າເຂົາຫັກທະນາຄານນະ 100 ໜຶ່ງ ຊິເຫຼືອ 900. ນີ້ແຫຼະ. ທາງບ່າວຫຼ້າກໍຈັກໄປທາງໃດ ຍັງບໍ່ເຫັນເພິ່ນມື້ນີ້. ບໍ່ ຫຶ? ບໍ່ໄດ້ນອນນຳກັນບໍ່ຊະ? ນອນນຳກັນ ແຕ່ເພິ່ນຍັງຢູ່ເຮືອນຍາດເພິ່ນຫັ້ນແຫຼະ. ເພິ່ນວ່າຊິພາຂ້ອຍໄປຊື້ມອງ ແຕ່ມອງນີ້ໄປຊື້ຢູ່ນີ້ແຫຼະ. ດຽວມື້ແລງກໍພໍໄດ້ໄປຫາກິນ. ຊິໄປຊື້ມອງ. ໄກເຕີບບໍ່ເຊຢູ່ໃນນີ້ນະ? ກໍບໍ່ຄ່ອຍ ຮອດບໍ່ກິໂລໜຶ່ງ? ກໍປະມານນັ້ນແຫຼະ. ທາງວ່າຊິ ຍັງບໍ່ຮອດກິໂລ. ເຮົາກະກໍປະມານນັ້ນແຫຼະ. ນີ້ເດ້ເຊນີ້ມີ ຄືຮອດເດ້. ຄັນມີໂຄມຍັງໄຄເນາະ ພໍໄດ້ເຍືອງກົບເຍືອງຂຽດ. ມີແລ້ວ ເພິ່ນຊື້ໃຫ້ແລ້ວບໍ່? ແມ່ນ. ເພິ່ນຊື້ໃຫ້ແລ້ວ. ແຕ່ພໍໄດ້ຍ່າງປ່າຂີ້ຫຼາຍກໍໄດ້ສີ່ຫ້າໂຕເນາະ. ແມ່ນແລ້ວ ພໍໄດ້ມາປີ້ງໃຫ້ລູກກິນເນາະ. ກະເຮົາກະອາໄສໃນຄອບຄົວແດ່ ຊີວິດຕໍ່ໄປ. ແມ່ນແຫຼະ. ແຕ່ເພິ່ນວ່າຊິພາໄປຊື້ມື້ນີ້ແຫຼະ. ຍັງບໍ່ເຫັນອ້າຍມາເລີຍ. ບໍ່ສັນຍາ ມື້ນີ້ໜ້າຈະບໍ່ໄດ້ມາມື້ນີ້ນະເພິ່ນນະ. ຖ້າບໍ່ມາກໍເປັນມື້ນະ. ເພິ່ນຄາວຽກ. ແມ່ນ. ເພິ່ນມີງານດອງເດ້ ຍາດເພິ່ນໂທມາ. ແຕ່ເປັດນີ້ເພິ່ນມາໃຫ້ ບໍ່ໄດ້ຊື້. ເປັດເພິ່ນເອງ ແຕ່ໄກ່ນີ້ແຫຼະຊິຫາ. ເປັດນີ້ ໂອ້ ເປືອງຮຳເດ້ ໃນໃຈນີ້ກໍບໍ່ຢາກໃຫ້ລ້ຽງ ຢາກໃຫ້ລ້ຽງໄກ່ຢ່າງດຽວນະ. ແຕ່ບໍ່ເປັນຫຍັງ ເຮົາກໍແບບຄ່ອຍໄປຄ່ອຍມານັ້ນແຫຼະ. ແຕ່ເພິ່ນມາໃຫ້ເນາະ. ກໍໄປຫາກິນຕາມປາສາດເໝືອນກັນ. ແຕ່ໄກ່ນີ້ງ່າຍທີ່ສຸດ. ບໍ່ ເຮົາເກີດເດັກນ້ອຍມັນກໍເຂົ້າປ່າ ມັນຫາກິນຕາມປວກຕາມປ່ານີ້ກໍໄດ້. ແຕ່ເພິ່ນມາໃຫ້ເຮົາກໍເອົາ ເອົາ ແຕ່ໄກ່ນີ້ເພິ່ນວ່າ ຊື້ເນາະ. ຊື້ ແຕ່ຂ້ອຍວ່າຊິພາໄປຊື້ຢູ່ພຸ້ນ. ຖ້າມັນຂ້ອຍຢູ່ນັ້ນມີຢູ່ ແຕ່ຫາຢູ່ແຖບນີ້ມັນບໍ່ມີ. ແຖວບ້ານນີ້ບໍ່ມີບໍ່? ກໍນັ້ນໄມ້ຂອກໄມ້ຂາມັນກໍຫຼາຍເນາະ ກໍເຂົາເຈົ້າຫາຊື້ນະ ກໍບໍ່ຄ່ອຍມີດອກ. ເດ້ເຮືອນອ້າຍໂຕລາວມາເຮັດອັນນີ້ ເຮືອນຜູ້ເຈົ້າຂອງລົດ ຄືວ່າໄກ່ລາວຫຼາຍຢູ່ ຂໍຊື້ນຳລາວກໍໄດ້. ແມ່ນ ກໍບໍ່ ບ່ອນໃຫຍ່ນ້ອຍກໍເອົາໝົດແລ້ວນະ. ແມ່ນ ໂຕນ້ອຍໂຕໃຫຍ່ກໍເອົາເບິດຫັ້ນແຫຼະ. ໂດຍ ແຕ່ໂຕນ້ອຍມັນຕິດຄົນໄວນະ. ແມ່ນ ໆ ໂດຍ ປະມານສ່ຳນີ້ນະ. ຄັນເອົາຕ້ອງເອົາຜູ້ເອົາແມ່ນຳໃດ໋. ແມ່ນ ເອົາແຕ່ໂຕແມ່ນີ້ມັນບໍ່ໄຂ່ໃດ໋. ເອົາຜູ້ເອົາແມ່ສະຫຼັບແບບນັ້ນ. ແມ່ນ ເອົາສະຫຼັບກັນເປັນຄູ່ເປັນຄູ່. ໂດຍ ພໍໄດ້ອັນມາລ້ຽງນັ້ນແຫຼະ ຕອນຫາຕອນໃຫ້ເນາະ. ກິນເສດອາຫານເສດເຂົ້າເຮົາບ່ອນເທື່ອ. ແມ່ນແຫຼະ ຍາມມາຖິ້ມໄປຊີ້ແລ້ວນີ້ ຍາມມາຖິ້ມໄປຊີ້ເດ້. ເປັນຂອງເຮົາເອງກະຮັກສາເອົາ. ວ່າຊິເຮັດຄອກ ຄັ້ງແລກເພິ່ນວ່າບໍ່ເຮັດຄອກນັ້ນນະ ໃຫ້ມັນນອນແຖບຕົ້ນໄມ້ງ່າຍກວ່າ. ອັນນີ້ໃຫ້ມັນນອນຕົ້ນໄມ້ນັ້ນນະ ນີ້ ໂດຍ ມັນຂຶ້ນເຕັ້ນຂຶ້ນນອນສະບາຍຢູ່ດອກ. ໂດຍ ມັນບໍ່ຄືເປັດ ແລ້ວເຮັດກໍເຮັດຄອກເປັດຫັ້ນແຫຼະ. ເອົາໄກ່ບໍ່ເຮັດກໍຢ່າ ມີແຕ່ຂັງໄວ້ຊົ່ວຄາວ ມັນກໍຕິດແລ້ວ. ເຮົາກໍປ່ອຍ ຕອນນັ້ນນ້ຳເຮົາກໍມີ. ນີ້ແຫຼະ ທາງເອື້ອຍລາວກໍ ໄກ່ນີ້ຫຼາຍປານໃດກໍຢາກລ້ຽງ ຢາກລ້ຽງອີ່ຫຼີເດ້ໄກ່ນີ້. ພໍໄດ້ອັນເບິ່ງແຍງມັນເນາະ. ໂດຍ ພໍໄດ້ແຍງ ຍາມຈຳເປັນອີ່ຫຼີພໍໄດ້ ບໍ່ມີຫຍັງ ຂາຍເນາະ. ແມ່ນ ມັນຈຳເປັນອີ່ຫຼີ ຈຳເປັນກໍພໍໄດ້ຂາຍໂຕໜຶ່ງສອງໂຕກໍຍັງວ່ານະ. ຍົກຕົວຢ່າງວ່າເຮົາເຈັບໄຂ້ພໍໄດ້ຂາຍ. ໂດຍ ເວລາເຈັບໄຂ້ປ່ວຍໄຂ້ບໍ່ມີເງິນ ບໍ່ມີໝ່ອງຫາກໍພໍໄດ້ເບິ່ງເພິ່ນນີ້ແຫຼະ. ເຮົາກໍມີເປັດ ມີໄກ່ມີໝູເດີວ່າ ເອົ້າ ເຮົາກໍວ່າໄປເນາະ. ແມ່ນໆ ຄັນໝູນີ້ແຮ່ງເປືອງແລ້ວເນາະ ປາໂທ້. ໂອ້ຍ ໝູນີ້ກໍເປືອງ. ຂະໜາດເຮົາຜູ້ມີໄຮ່ມີນາແທ້ໆ ຍັງຮຳເບິດກ່ອນເຂົ້າ. ແມ່ນ. ເພິ່ນເອົາໄປລົງເລີຍເນາະພີ່ນ້ອງ. ນີ້ເດ້ ແກງໜໍ່ໄມ້ກິນເຊົ້າ. ນ້ຳເຄິ່ງໝໍ້ ພໍດີແຫຼະ ເຜື່ອມັນອັນຈືດ. ໃຫ້ມັນຈືດເດ້. ມັນບໍ່ຈືດກິນບໍ່ໄດ້ແລ້ວ ຂົມນັ້ນນີ້. ຂົມ. ແຕ່ວ່າມັນກໍຈືດໄວ້ຢູ່ດອກ ໜໍ່ໄມ້ອັນນີ້. ມັນບໍ່ໄດ້ໃຫຍ່ເນາະ ມັນນ້ອຍ. ນີ້ແຫຼະ. ປະມານນີ້ເນາະພີ່ນ້ອງເນາະ ກໍບໍ່ໄດ້ມີຫຍັງ. ມື້ນີ້ກໍໜ້າຊິໄດ້ເມືອແຫຼະ ບໍ່ສະບາຍ ບໍ່ມ່ວນນະ ກະຕົ້ນກະໂຕ ນອນບໍ່ຫຼັບເບິດຄືນ. ໃຫ້ຖ້າຄອຍໄອນີ້ ໄອເຈັບເບິດອັນນີ້ ຊ່ວງນີ້ ມັນກັນຄັກໆ. ບໍ່ແລ້ວ ຫາກໍເປັນໄອມື້ຄືນນີ້. ເວລາເຮົາຊິນອນ ກໍຄອຍກົ້ມລົງນະ ມັນເຈັບ. ເປັນໄອຄືນ. ບໍ່ເຈັບ ໄອມັນດຶງ. ເຈັບອີ່ຫຼີເດ້ ແລ້ວກໍເຈັບຄໍ ກືນນ້ຳລາຍກໍ ກືນນ້ຳລາຍເບິດຄືນ ຄືນນີ້ ນອນບໍ່ໄດ້ຫຼັບ ກືນນ້ຳລາຍກຶກ ກຶກເບິດຄືນ ຈົນບໍ່ໄດ້ຫຼັບ. ຕອນກິນຢາເຊົາແດ່. ຊື້ຢາແລ້ວມາກິນແບບເຂົາວາງໃຫ້ເປັນອັນນັ້ນນະ. ພຸ້ນແຫຼະ ຍັງມາຊື້ຢູ່ເຊໂນພຸ້ນແຫຼະ ເມືອກໍໄດ້. ບ້ານເຈົ້າຢູ່ເຊໂນບໍ່? ພາກເຊໂນລົງໄປພຸ້ນ. ນ້ອງໂກມ ບໍ່ຮອດ ມັນແວ່ຂຶ້ນໄປທາງວຽງພຸ້ນ ທາງແກ້ງກະເບົາພຸ້ນ. ມີ ໄກເຕີບໃດ ເພິ່ນມາຮອດພີ້. ຂ້ອຍໄອນີ້ ເວລາຊິນອນນີ້ ຂ້ອຍກໍຄ່ອຍກົ້ມແຫຼະ ແບບນີ້ທ້ອງນີ້ກໍ ປະມານນີ້ແຫຼະເນາະພີ່ນ້ອງ ສຳລັບຄລິບນີ້ກໍໄດ້. ຫຼັກ 20 ບໍ່? ບໍ່ຮອດ. ກັບກ່ອນເດີແກ້ວເດີ. ສະບາຍດີ ຢູ່ດີມີແຮງ. ສະບາຍດີ. ກັບກ່ອນເອື້ອຍ. ມື້ໜ້າມື້ໃນພຸ້ນແຫຼະ ອີກມື້ອື່ນມື້ຮືພຸ້ນແຫຼະ ເຊົາໄຂ້ພຸ້ນແຫຼະ ໜ້າຈະຂຶ້ນມາເນາະພີ່ນ້ອງເນາະ. ຄືຊິກັບໄດ້ເດ້ ອ້າຍບໍ່ກິນເຂົ້າກ່ອນບໍ່? ກິນແລ້ວ. ເອົ້າ ບໍ່ໄດ້ໄປຊື້ຢາຢູ່ໝໍຢູ່? ຊື້ແລ້ວຢາ ຍັງບໍ່ໄດ້ກິນ. ເອົາ ໃຫ້ກັບຕະຫຼອດປອດໄພ. ກັບກ່ອນເນາະພີ່ນ້ອງ. ຂໍຕົວລາໄປກ່ອນ ສະບາຍດີ ແລະ ສະຫວັດ.